ເອົ້າ ຄືເຮັດໜ້າຊີດຈັ່ງຊັ້ນ ດີໃຈຫຼືເສຍໃຈ? ນາງລອຍຊິໃຫ້ ໃຊ່ ເບິ່ງອອກຢູ່ບໍ່? ຮູ້ຈັກຢູ່ບໍ່? ອ້າຍເກິ່ງເບິ່ງຮູ້ຢູ່ບໍ່? ນັ້ນ ອ້າຍເກິ່ງຍັງບໍ່ຮູ້ເລີຍ ບໍ່ເຫັນ. ເອີ ເອົາໃຫ້ນາງລອຍຈັບດູ ປິ່ນໃຫ້ແດ່ ຈັບ ນາງລອຍຈັບດູ ຖືວ່າຜ່ານ ຜ່ານພີ່ນ້ອງເອີຍ ຂີດດຽວ. ໂອ້ ຜ່ານ ຜ່ານ ນີ້ຂີດດຽວນີ້ ເຈົ້າບໍ່ບອກຕິ ບໍ່ ຂີດດຽວ ເຂົາບໍ່ໄດ້ນຸ່ງໃນໃສ່ ເຈົ້າບໍ່ຈັກ ບໍ່ແມ່ນດອກ ບໍ່ຈັກ ເຈົ້າບໍ່ຈັກ ເຮົາຍັງບໍ່ຮູ້. ໃສ່ ໃສ່ເບິ່ງ ເຈົ້າບໍ່ຈັກ. ເອີ ນີ້ ຄັນມັນຂຶ້ນສອງຂີດອັນນີ້ນະ ແມ່ນຄືທ້ອງ ຖ້າຂີດດຽວນີ້ບໍ່ທ້ອງ. ອໍ ໃຊ່ ໂຕນີ້ ນີ້ ນີ້ ໂຕນີ້ ຂອງເຮົາອັນ ໂຕແດງໆບໍ່? ນີ້ເດ້ ໂຕແດງທາງເທິງ. ເອີ ຕອນເຮົາຍັງບໍ່ໄດ້ຈຸ່ມມັນກໍຊິບໍ່ຂຶ້ນນີ້. ຊິບໍ່ມີອັນນີ້. ເອີ ພໍເຮົາຈຸ່ມປຶບມັນກໍຊິແລ່ນຂຶ້ນມາ ແລ່ນຂຶ້ນມາຂີດ. ເອົາ ຖາມມາ ເຮົາບໍ່ຮູ້ຈັກລະບ່າວລາວ ກໍຈັ່ງຖາມຫາ. ເອີ ເອີ ເຮົາບໍ່ຮູ້. ມາປິ່ນຫາເຮົາແດ່. ເອີ ເປັນ ເອີ ບ່າວນ້ອງກໍບໍ່ຮູ້ຄືກັນ ຄືເຈົ້າບອກບໍ່ຮູ້. ຕອນນີ້ເອື້ອຍເພິ່ນກຳລັງຊິໄປຕວດ ໄປກວດຄັນເນາະ ພໍ່ແມ່ພີ່ນ້ອງ. ເພິ່ນກຳລັງຊິໄປກວດເບິ່ງວ່າ ນາງລອຍທ້ອງບໍ່ ພໍ່ແມ່ພີ່ນ້ອງ. ສະບາຍດີເນາະ ບ່າວນ້ອງ. ໂດຍ ສະບາຍດີ ໂດຍ ສະບາຍດີ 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 ສະບາຍດີ. ໄຂ່ນີ້ໄດ້ເກືອມັນຢູ່ບໍ່ແຕ່ລະມື້? ແລ້ວບັດນີ້ ຄືບໍ່ຍ້າຍອອກແນ່ ກະເຮົາ ເອື້ອຍເພິ່ນຫາ ມາບໍ່ມີຫຍ້າມີຫຍັງມັນ ຊື້ໂຕຕວດມາເນາະ ເພິ່ນກຳລັງຊິໄປກວດເບິ່ງ ພໍ່ແມ່ພີ່ນ້ອງ. ແມ່ນ ຄັນທ້ອງກໍຊິໄດ້ມີນ້ອງອີກເພີ່ມຜູ້ໜຶ່ງ. ປານວ່າ ຖ້າບໍ່ທ້ອງກໍຖືວ່າໂຊກດີ ພໍ່ແມ່ພີ່ນ້ອງ. ໄປ ໂຕ ເປັນຫຍັງດອກ. ເອົ້າ ຍ້າຍໝ່ອງໃຫ້ມັນເນາະ. ລຸງກອດອັນນັ້ນ ເວົ້າເພິ່ນນີ້ຕ້ອງບໍ່ໄດ້ຄິດອີ່ຫຍັງ ຄິດຫຍັງບໍ່ໄດ້. ປະອີກທິດໜຶ່ງຈ່ອຍເດ້. ບໍ່ຈ່ອຍດອກ ຂ້ອຍໃສ່ ມີຫ້ຳບໍ່? ເຕັມ ເຕັມກະສາມ ເຕັມກະສາມ ບໍ່ຈ່ອຍ. ຈະຈັບເບິ່ງເອິກມັນລະບໍ່? ໂດຍ ບໍ່ແມ່ນ. ປາດໂຕ ຄືແຕ່ງໂຕສວຍແທ້ບາດນີ້. ໂທ້ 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 ໂທ້. ສະບາຍດີປ້າລຸງແດ່ແມ່. ສະບາຍດີ ສະບາຍດີແດ່. ເອີ ເອົາໃສ່ ໃສ່ດີໆ. ບຸນມີ ສະບາຍດີປ້າລຸງແດ່ແມ່ບຸນມີ. ບຸນມີ ນ້ອງບຸນມີ. ແລ້ວເວົ້ານີ້ບໍ່ໄດ້ສົນໃຈອັນນີ້ກໍດີ. ຈະເອ ເອີ ຢ່າໃຫ້ເວົ້າເປັນເດີ ເພິ່ນຊິວ່ານະ. ເວົ້າຢອກຊື່ໆເດີ ພີ່ນ້ອງ ຢອກລູກຢອກຫຼານຊື່ໆ. ສະບາຍດີແດ່ ສະບາຍດີ. ເພິ່ນ ອັນ ຫຼົງພໍ່ແລ້ວເດ້ນີ້ ພໍ່ເພິ່ນໃສ່ເສື້ອໃໝ່. ແມ່ນພໍ່ຂ້ອຍບໍ່? ບຸນເພັງກໍໃສ່ເສື້ອຜ້າໃໝ່ເບິດ. ເອົາໄປຖິ້ມຂະຫຍະ ແລ້ວກໍເອົາໄປເກັບໂລດກ່ອງນັ້ນນີ້. ດຽວຊິມີ ຢາສະຫຼະ ຍັງຊິມີຂອງອີກຢູ່ໃດ໋ ຍັງບໍ່ທັນເບິດໃດ໋ນີ້. ມີເຊີໄພຕະຫຼອດ. ເອົາໄປເກັບໂລດ ຂອງບາດນີ້ຂອງຊິ້ນໃຫຍ່ເດ້ບາດ. ຂອງແນວໜັກໆ ໜັກ. ໂດຍ ເປັນມູນລະຄ່າເບົາ ແຕ່ວ່າມູນລະຄ່າສູງບໍ່? ແມ່ນ. ອໍ ຂອງມີຄຸນຄ່າທັງນັ້ນແຫຼະ ບ່າວລາວເອົາມານະ. ໂອ້ ສົມພໍບ່າວລາວເພິ່ນຈຶ່ງບໍ່ເຫັນຫຼາຍມື້. ແບບນີ້ບໍ່ລູກເຈົ້າໃສ່? ບ່າວນົງກໍວ່າຢູ່ ເພິ່ນຢຸດຫຼາຍມື້ນີ້ມີແນວແລ້ວວ່າ ມີແນວຊິມາເຊີໄພ. ຢຸດຫຼາຍມື້ນີ້ຄືເຮັດວຽກເຈົ້າຂອງ. ໂອ້ ເຮັດວຽກເຈົ້າຂອງ. ບ່າວນົງກໍຄິດວ່າເພິ່ນຕ້ອງໄປໄທແຫຼະ. ບໍ່ແມ່ນ ເພິ່ນໄປວຽກ ເພິ່ນວ່າ ໄປໄທ. ເອີ ຢູ່ໃນບ້ານນີ້ແຫຼະ ບໍ່ໄດ້ໄປທາງໃດດອກ ແຕ່ວ່າເຮັດວຽກເຈົ້າຂອງ. ໂດຍ ໂດຍ ໂດຍ. ເຫັນແຕ່ບ່າວຈ່ອຍກັບບ່າວວຽງເພິ່ນຂີ່ມໍໄຊມາ. ໂອ້ ມື້ນີ້ບໍ່ໄດ້ມານຳໄປພີ່ນ້ອງ. ຍັງບໍ່ເຫັນມື້ນີ້. ມື້ຊິມາຫຼືບໍ່ ບ່າວຈ່ອຍ ບ່າວວຽງ? ແມ່ນແຫຼະ. ເອີ ຖ້າຝ່າຍຊາຍວ່າໝັ້ນໃຈ ຝ່າຍຍິງກໍໝັ້ນໃຈ ກໍຊິ 100% ເລີຍ. FC ຄືແມ່ສາມກຸກນີ້ເພິ່ນເລື່ອງວ່າ ຄັນວ່າບໍ່ທ້ອງແລ້ວ ໃຫ້ພາໄປເຮັດໝັນໂລດວ່າຊັ້ນ. ໂອ້ ແມ່ນເຮັດໝັນ ຝັງເຂັມ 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 ຫຼືເນາະ ຫຍັງຫັ້ນແຫຼະ ສັກຢ່າງຫັ້ນແຫຼະ. ໂດຍ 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 ໂດຍ. ຄືກັນໄວ້ເລີຍຫັ້ນນະ. ແກະໃຫ້ບຸນເພັງແດ່. ງານທີ່ງານແອມຕຸກຕຸກແກະ ມີຈານນີ້ລູກ ມີຈານນີ້ລູກ. ແຊບບໍ່? ແນ່ ແຊບໄດ໋ ຂະໜົມອັນນີ້ແຊບໄດ໋. ແຊບບໍ່ບຸນເພັງ? ຖາມພໍ່ໂລດ ພໍ່ວ່າແຊບກໍແຊບໂລດແຫຼະ. ເອີ ໄມ່ຊອງ ແຊບບໍ່? ມັນເປັນແບບມັນໆເດ້ ຂະໜົມມັນນີ້ ຊັອກໂກແລັດເຄືອບນົມ ເຄືອບຄຣີມ. ບຸນມີກໍຢາກນຳໃຫ້ພີ່ນ້ອງ ວ່າອາຫານໝົດແລ້ວ ຢ່າໃຫ້ໃຫຍ່ເດີ ບຸນມີວ່າ. ເອົ້າ ຄືວ່າມີ ສາມຖົງ ເບິດແລ້ວບໍ່? ໂດຍ. ໂອ້ ອາຫານໝານາງລອຍເບິດເລີຍເດີພີ່ນ້ອງເອີຍ. ໃຫ້ມັນກິນຫຍັງບາດນີ້? ກິນເຂົ້າ ກິນເຂົ້າເນາະ. ໂດຍ. ກິນເຂົ້າຕາມເຄີຍ. ໂດຍ. ເບິດໄວແທ້ ຈັກວ່າເພິ່ນ ແມ່ນເທແຕ່ຫົວອາຫານໃຫ້ມັນກິນບໍ່? ກິນແຕ່ເຂົ້າ ເຂົ້າກັບຫົວອາຫານ. ມື້ຄືນນີ້ກໍໄປໄລ່ກຸບໄດ້ອັນນັ້ນ ປາດໂທ້. ໄດ້ຈັກໂຕ? ໄດ້ຈັກໂຕ? ໄດ້ຫ້າຫົກ ປາດໂທ້ ກົບນະ. ໂດຍ. ໝານອີ່ຫຼີ ໝາເພິ່ນນີ້ ຂາຍໄດ້ 20 ພັນ ຫ້າໂຕນະ. ກິນ ຂາຍເຮັດຫຍັງ ຄືບໍ່ໃຫ້ໄວ້ໃຫ້ລູກໃຫ້ເມຍກິນ? ຂາຍເອົາເງິນໄປເຮັດຫຍັງ? ກໍບໍ່ໄດ້ເຮັດຫຍັງລະ ຂາຍໄວ້. ຂ້ອຍຊິຖາມເຈົ້າຕົງນີ້ ເວລາບໍ່ມີຂອງຢູ່ຂອງກິນມາເດ້ ມຶງດູເມຍນະ ອົດໆຢາກໆ ບັດໄດ້ກົບມາ ບັດຂາຍນຳ 20 ພັນ. ຂາຍແລ້ວບາງເທື່ອເຂົາອັນ ຂາຍເອົາເງິນໄປເຮັດຫຍັງ ຂ້ອຍຊິຖາມເຈົ້າບາດນີ້. ບາດນີ້ບາງເທື່ອວຽກບ້ານການເມືອງ. ວຽກບ້ານການເມືອງ. ໂດຍ ບາງເທື່ອກິບອັນນັ້ນກິບອັນນີ້ ບັດເຮົາບໍ່ມີເງິນ. ໂດຍ ເຮົາເວົ້າໄປ ເວົ້າໄປ ວຽກບ້ານການເມືອງ ພີ່ນ້ອງເອີຍ. ຫາກະຂາຍອັນນີ້ແລ້ວ. ບໍ່ກໍກິນໄດ້ເລີຍ. ໂຕໃຫຍ່ເທົ່າໃດ? ກໍບໍ່ໄດ້ໃຫຍ່ນະ. ນີ້ຄືບໍ່ໄວ້ໃຫ້ຂ້ອຍ? ຂ້ອຍໃຫ້ຊິບໍ່ຫຼາຍກວ່າ 20 ພັນນະບໍ່? ຢ້ານ 50 ໂອ້ ສີ່ໂຕ ເຈົ້າຈະໃຫ້ 20 ພັນ ອັນນ່າ ຫຼາຍໆບໍ່? ເຈົ້າໄດ້ເທົ່າໃດ ສີ່ໂຕນະ ເຈົ້າຂາຍນະ? ກໍຂາຍໂຕລະ ອັນນ່າ 5 ພັນ ໂຕໜຶ່ງນະ. ໂຕ 5 ພັນ ສີ່ໂຕກໍ 20 ພັນ ບ່າວນົງ. ຄັນໄວ້ໃຫ້ບ່າວລາວ ບ່າວລາວໃຫ້ຫຼາຍກວ່າຫັ້ນ. ອ້າຍ ອັນເຮົາກໍຄິດຈັ່ງຊັ້ນຢູ່ ຊິບໍ່ໃຫ້ບ່າວລາວ ຊິບໍ່ດີກວ່າບໍ່? ຢ້ານໄດ້ຮອດ 50 ພຸ້ນ. ບາງເທື່ອກໍເຂົາເກັບຫັ້ນເກັບນີ້ກໍບໍ່ເອົາແລ້ວ ຢູ່ນຳບ້ານໄປນຳເມືອງ. ຄັນຢູ່ຜູ້ດຽວແມ່ນຢູ່. ຫຼືພໍຫາກິນໝານຢູ່ບໍ່ ກໍເລີຍຂາຍ. ເປັນອາໄລທ້ອງບໍ່? ລຸ້ນ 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 ພໍ່ແມ່ພີ່ນ້ອງ ລຸ້ນ ລຸ້ນ. ເອົາ ໝັ້ນໃຈວ່າບໍ່ທ້ອງ 100 ເປີເຊັນນີ້. ເອົ້າ ຄືເຮັດໜ້າຊີດຈັ່ງຊັ້ນ ດີໃຈຫຼືເສຍໃຈ? ນາງລອຍຊິໃຫ້ ໃຊ່ ເບິ່ງອອກຢູ່ບໍ່? ຮູ້ຈັກຢູ່ບໍ່? ອ້າຍເກິ່ງເບິ່ງຮູ້ຢູ່ບໍ່? ນັ້ນ ອ້າຍເກິ່ງຍັງບໍ່ຮູ້ເລີຍ. ບໍ່ເຫັນ. ເອີ ເອົາໃຫ້ນາງລອຍຈັບດູ. ປິ່ນໃຫ້ແດ່. ຈັບ. ນາງລອຍຈັບດູ. ເພິ່ນບໍ່ເຫັນ. ວ່າລາວຊິຖ່າຍຮູບມານີ້. ພໍມີນ້ອງບໍ່? ເອີ ຈັບແລ້ວປິ່ນມາພີ້. ປິ່ນ. ເອີ ໂອເຄ. ລຽວມາ. ຍິ້ມແດ່ ພີ່ລຽວເບິ່ງກ້ອງ ພີ່ທັງຜົວທັງເມຍ. ຍິ້ມ ຍິ້ມແບບດີໃຈເດ້. ເອີ ຍິ້ມ ເປັນໄດ້ດີໃຈ. ມາທາງຂ້ອຍດູ. ລູກຄົນທີສາມ ພີ່ນ້ອງເອີຍ. ມັນບໍ່ມີດອກ. ຖືວ່າຜ່ານ. ຜ່ານ ພີ່ນ້ອງເອີຍ. ໂອ້ ຂີດດຽວ. ຜ່ານ ຜ່ານ. ນີ້ຂີດດຽວນີ້ ເຈົ້າບໍ່ບອກນີ້. ບໍ່ ຂີດດຽວ ເຂົາບໍ່ໄດ້ໃຫ້ມຸງໃນໃສ. ເຈົ້າບໍ່ຈັກ. ບໍ່ແມ່ນດອກ ບໍ່ຈັກ. ເຈົ້າບໍ່ຈັກ. ເຮົາຍັງບໍ່ຮູ້. ໃສ່ ໃສ່ເບິ່ງ. ເຈົ້າບໍ່ຈັກ. ເອີ. ນີ້ ຄັນມັນຂຶ້ນສອງຂີດອັນນີ້ນະ ແມ່ນຄືທ້ອງ ຖ້າຂີດດຽວນະບໍ່ທ້ອງ. ໂອ້ ໃຊ່ ໂຕນີ້ ນີ້ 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 ໂຕນີ້ ຂອງເຮົາອັນ ໂຕແດງໆບໍ່? ນີ້ເດ້ ໂຕແດງທາງເທິງ. ເອີ ຕອນເຮົາຍັງບໍ່ໄດ້ຈຸ່ມ ມັນກໍຊິບໍ່ຂຶ້ນນີ້. ຊິບໍ່ມີອັນນີ້. ເອີ ພໍເຮົາຈຸ່ມປຶບ ມັນກໍຊິແລ່ນຂຶ້ນມາເລີຍ ຂຶ້ນມາຂີດ. ເອົາ ຖ່າຍມາ ເຮົາບໍ່ຮູ້ຈັກລະບ່າວລາວ ກໍຈັ່ງຖາມຫາ. ເອີ ເອີ ເຮົາບໍ່ຮູ້. ມາປິ່ນຫາເຮົາແດ່. ເອີ ເປັນ. ເອີ ບ່າວນົງກໍບໍ່ຮູ້ຄືກັນ. ຄືເຈົ້າບອກບໍ່ຮູ້. ເອີ ບໍ່ແມ່ນ ບໍ່ຮູ້ ເຈົ້າຊິເປັນວ່າ ຂໍອະນຸຍາດເດີ. ໂຕນີ້ເຮົາບໍ່ຮູ້ ໂຕນີ້ນະ. ຫາບ່າວນົງ ຈັບເບິ່ງກໍໄດ້ລະວະ. ຈັບ ເອີ ຈັບແດ່ ຈັບຖືກຍ່ຽວນາງລອຍ. ຂີດໜຶ່ງເນາະ ຂີດໜຶ່ງນີ້ບໍ່ໄດ້ທ້ອງ. ໄປຝັງເຂັມກໍໄດ້ລະວະຕອນນີ້. ຮະ? ຕອນນີ້ໄດ້ບໍ່ ຫຼືໄດ້? ບໍ່ແລ້ວ ບໍ່ໄດ້ໄດ້. ເອົ້າ ຍິນດີນຳ. ປະຈຳບໍ່? ຄຸນ ຝັງເຂັມນະ ຕ້ອງລໍປະຈຳເດືອນມາ. ມາແລ້ວບໍ່? ຍັງ. ນະ. ສັກຢາຄຸມຄືກັນ ຕ້ອງລໍປະຈຳເດືອນເຈົ້າມາ. ໂດຍ. ຈັ່ງໄປສັກໄດ້. ຄັນປະຈຳເດືອນບໍ່ມາກໍຄືເຮັດຫຍັງບໍ່ໄດ້ ກໍບໍ່ຮູ້ເດ້. ເພາະວ່າແພດໝໍຖາມເຂົາແລ້ວ. ດີໃຈບໍ່ນາງລອຍ? ດີໃຈ ເນາະ. ບ່າວລາວກໍດີໃຈ FC ຫຼາຍຜູ້ຫຼາຍຄົນກໍໂລ່ງໃຈໄປນຳ ໂລ່ງໃຈໄປຕາມໆກັນ. ໂດຍ. ເພາະວ່າຢ້ານນາງລອຍມີລູກ. ໂດຍ. ເພິ່ນຄິດເປັນຫ່ວງນາງລອຍ ສົງສານເດັກນ້ອຍ. ແມ່ນແຫຼະ. ຈັກຊິເກີດມາອົດດອກກັນຢາກອີກຫັ້ນນະ. ເປາະໄປ ເປາະຂອງເຂັມ ກູດນີ້ຕະໄລ ມັນກໍວົນກ່ອນ. ຢ່າໃຫ້ ຢ່າໃຫ້. ເອົາເຂົ້າຊີຣີແລັກນຳໃຫ້ເຂົາເລີຍຊະບໍ? ຢູ່ໃນໃສ? ຢູ່ພຸ້ນບໍ່? ຢູ່ໃນລົດ ລືມ ຈັກເດີ ຈັກ ດຽວກ່ອນຊິໄປເອົາ ບໍ່ ເຂົ້າອັນ ແມ່ນ້ອຍບ້ານນາບົວທອງ. ເອີ ຍັງບໍ່ໄດ້ມາ ລືມເນາະ. ມີເຂົ້າຊີຣີແລັກນຳ. ໂດຍ. ເບິດແລ້ວບໍ່ເຂົ້າກິນລູກນະ? ຍັງຈັກກ່ອງ? ໝົດແລ້ວ. ໝົດມື້ນີ້ແຫຼະ ບໍ່ລາວ. ຍັງ ຢ່າຟ້າວ ຈັກໜ້ອຍຍັງບໍ່ເອົາ. ຈັກໜ້ອຍ ຈົບຄລິບນີ້ກ່ອນ ຍັງບໍ່ເອົາ. ກໍແລ້ວແຕ່ສັນຍານ. ເອົາມາຈົກກັນຕິອັນນີ້ນະ. ຄືອີ່ຫຼີເນາະ. ອ້າຍຈະກິນອັນນັ້ນເດ້. ເພື່ອ ເປີດໃສ່ກັນດ້ວຍຫັ້ນ ຊິຕີກັນວະ. ເອີ ແມ່ນ້ອຍບ້ານນາບົວທອງນະ ເພິ່ນໃຫ້ຊື້ເຂົ້າມາໃຫ້ລູກນາງລອຍນຳສີ່ກ່ອງເນາະ. ລືມ. ເຂົ້າຊີຣີແລັກ ທີ່ຈິງກໍຊື້ມາແລ້ວ ເຮົາຍັງບໍ່ໄດ້ລົງຈາກລົດ. ເຂົ້າຊີຣີແລັກກັບຂະໜົມຫັ້ນແຫຼະ. ເຮົາເພິ່ນເອົາແຕ່ນັ້ນເນາະ ບຸນມີ ຂອງກິນ. ກິນແຕ່ເຂົ້າຊີຣີແລັກແທ້ ບຸນມີນີ້ເນາະ. ແຕ່ນ້ອຍມັນກໍເບື່ອແລ້ວ. ບໍ່ໄດ້ກິນຂີ້ປາກແມ່ຫຼາຍເດືອນແລ້ວໄດ໋ນີ້. ລືມແລ້ວໄປຈັກ ໃຫ້ກິນ ລືມລົດຊາດແມ່ແລ້ວ. ບໍ່ ນີ້ກໍໃຫ້ມັນກິນອັນເຂົ້າຈີ່. ເອົາ ຈີ່ເຂົ້າແຫຼະ. ຍັງ ຈີ່ເຂົ້າປ້ອນບໍ່? ໂດຍ ຍັງ ຍັງ ຍັງ. ຈັກໜ້ອຍມັນກໍບໍ່ຢາກໄດ້ ເຖິງໄວມັນກໍບໍ່ກິນໄດ້ເຂົ້າຊີຣີແລັກ. ຈີ່ ໂອ້ ມັນກໍຢາກກິນເຂົ້າຫຍ້ຳເຂົ້າຈີ່ ແລ້ວກໍຂອງກິນລະບາດນີ້ ຮອດ ໂດຍ ຮອດຍາມມັນ. ເອີຍ ຮອດຍາມ ບໍ່ ມັນກໍບໍ່ກິນເດ້ ນາງລອຍຈະຄິດໄດ້ວ່າ ລູກເປັນຫຍັງຄືບໍ່ກິນເຂົ້າ ລູກ ຮອດເດືອນມັນເລີຍເດ້ ຮອດປີມັນເລີຍເດ້. ອັນນີ້ຫາກໍໄດ້ 6 ເດືອນ 7 ເດືອນ ເດືອນ 11 ນີ້ແຫຼະ. ອັນນີ້ເດ້ 2 ປີປາຍ. 2 ປີປາຍ. ໃຜ? ມັນວ່າອັນນີ້ 2 ປີປາຍ. ລູກນະ 6 ເດືອນວ່າຫຍັງ? ເຂົາວ່າ 6 ເດືອນ 2 ປີປາຍ. 2 ປີກໍຍ່າງໄດ້ແລ່ນໄດ້ແລ້ວເດ້. ຍັງບໍ່ໄດ້. ໃຜກັບໃຜ? ໃຜມາເນາະ ບ່າວຈ່ອຍບໍ່ເນາະ? ບ່າວຈ່ອຍເນາະ. ໂອ້ ບໍ່ແມ່ນ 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 ວຽງກັບບ່າວຄຳ. ບ່າວວຽງ ສະບາຍດີ. ລົງມາ ລົງມາ. ສາຍ ມ.1 ເດ້ ບໍ່ໄດ້ມານຳບໍ່? ຕາມຫຼັງ. ອໍ ບໍ່ທັນໝູ່. ເອີ ກໍຖືວ່າປອດໄພໄປເນາະ ນາງລອຍ. ແມ່ນ. ຖິ້ມແລ້ວບໍ່? ຖິ້ມແລ້ວ. ສົມກັບອັນທີ່ຜົວເພິ່ນໝັ້ນໃຈຫັ້ນແຫຼະ ພີ່ນ້ອງເອີຍ. ຜົວກໍໝັ້ນໃຈເດ້ 100 ເປີເຊັນ. ບໍ່ໄດ້ນອນນຳກັນ ແຍກກັນຢູ່. ແຍກກັນຢູ່ ແຍກໄປມັນ. ແມ່ນ ອັນນີ້ຄືແບບ ຂ້ອຍກໍນັບຖືເຈົ້າເດີ ໂຕນີ້ເດີ ອ້າຍເກິ່ງເດີ. ໂດຍ. ແບບເຈົ້າກໍເວົ້າໄດ້ ຢາກເຮັດໄດ້ນະ. ຄືທາງບ່າວລາວແລະ FC ນີ້ ແມ່ນວ່າເວົ້າໄດ້ ເວົ້າໄດ້ແຕ່ທຳບໍ່ໄດ້ເນາະ. ແມ່ນ ຄືທາງບ່າວລາວ FC ລາວກໍເວົ້າແຕ່ເຫິງແລ້ວເລື່ອງ ເປັນຫ່ວງ ກຳຊັບມາເດ້ວ່າ ວ່າລາວບໍ່ໄດ້ຢູ່ນຳເມຍ ບໍ່ໄດ້ນອນນຳເມຍລາວອະ. ກໍຄືເຂົາກໍບໍ່ໄດ້ນອນນຳກັນ. ບໍ່ແມ່ນຄື FC ເວົ້າວ່າ ອ້າຍເກິ່ງຈັດໜັກທຸກຄືນ ບໍ່ແມ່ນ ອ້າຍເກິ່ງ. ໂດຍ. ໃຫ້ເຂົ້າໃຈ ບໍ່ໄດ້ວ່າ. ຖືວ່າປອດໄພພີ່ນ້ອງເອີຍ ສະບາຍໃຈ ຫາຍຫ່ວງໄດ້ຕົງນີ້ ນາງລອຍ. ຂ້ອຍແຮ່ງຢ້ານ ແຮ່ງຢ້ານໄດ້ເລີຍ. ຢ້ານບໍ່? ຢ້ານ. ຢ້ານໄດ້ນອນຢູ່ຄົນລະບ່ອນຍັງຊິຢ້ານຢູ່. ໂອ້ ຢ້ານ ຄົນລະບ່ອນກໍຢ້ານຄືກັນ. ຄົນລະບ່ອນກໍຢ້ານ. ຢ້ານຜົວລອຍກາງຄືນບໍ່? ຢ້ານແບບລັກລັບບໍ່? ຢ້ານອ້າຍເກິ່ງຄຶກຄື້ນເດ້. ເອົາໄວ້ເດີ ເອົາໄວ້ເດີ. ຂໍໂທດຂໍອະໄພເດີພີ່ນ້ອງເດີ ຖ້າວ່າເວົ້າລາມົກສົກກະເປກ ກໍເວົ້າຫຍອກເວົ້ານົວຫົວມ່ວນກັນຊື່ໆເນາະ ບ່າວນົງ. ໂດຍ. ບໍ່ໃຫ້ບ່າວລາວຄືເວົ້າ ບໍ່ໃຫ້ກຽດເຂົາແພງ. ເວົ້າໄປຊັ້ນແຫຼະ. ໂອ້ຍ ໄປຄິດແນວນັ້ນພີ່ນ້ອງເອີຍ. ເຮົາເວົ້າຫຍອກເວົ້າຫົວກັນຊື່ໆດອກ. ໂດຍ ໂດຍ. ບໍ່ໃຫ້ຄຽດ. ກະຄລິບນີ້ກະໃຫ້ເຈົ້າໜ້າທີ່. ໂອ້ຍ. ເຮົາກະ ອັນນີ້ນະ ຖ່າຍໄປພຸ້ນເລີຍ. ຊິຈົບພຽງເທົ່ານີ້ໄປພີ່ນ້ອງ. ຫຼັງຈາກທີ່ນາງລອຍເພິ່ນກະກວດລຽບຮ້ອຍ ກວດລຽບຮ້ອຍ ຖືວ່າຜ່ານ ເພິ່ນກະຖືວ່າບໍ່ໄດ້ທ້ອງໃຫ້ພີ່ນ້ອງ ແລະເພິ່ນກະດີອົກດີໃຈນຳນາງລອຍທີ່ເພິ່ນບໍ່ທ້ອງເນາະ ເພາະວ່າເພິ່ນກະຈະໄດ້ເຂົ້າສູ່ການຝັງເຂັມໄປພີ່ນ້ອງ ຝັງເຂັມ 3 ປີພຸ້ນແຫຼະ ເພື່ອເຮັດເທື່ອໜຶ່ງ ຝັງເຂັມເທື່ອໜຶ່ງເນາະ. ມື້ນີ້ກະ ຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ລໍຟັງຂ່າວດີຂອງນາງລອຍ ພໍ່ແມ່ພີ່ນ້ອງ. ມື້ນີ້ເພິ່ນກະ ເຮົາກໍຊິຈົບຄລິບພຽງເທົ່ານີ້ໄປພີ່ນ້ອງ. ຂໍຂອບໃຈ ຂອບພະຄຸນທຸກຜູ້ທຸກຄົນ.